ທີ່ຈິງລາຍນາກນີ້ມັນຢູ່ທຸກຫົນທຸກແຫ່ງກັບວັດທະນະທຳຂອງພວກເຮົາເນາະ, ມັນຢູ່ໃນຄວາມເຊື່ອ ແນວຄວາມຄິດເລີຍແຫຼະ. ເພາະວ່າເຮົາກໍຄິດວ່າແມ່ນປູ່ຍ່າຕາຍາຍ ຫຼືວ່າ ancestor ຂອງພວກເຮົາ ແມ່ນນາກທີ່ວ່າຊ່ອຍສ້າງບ້ານແປງເມືອງ ແລ້ວກໍຊ່ອຍປົກປັກຮັກສາໃຫ້ເຮົາຢູ່ຊຸ່ມກິນເຢັນ. ມັນກໍແຊກຊຶມຢູ່ທຸກສິລະປະວັດທະນະທຳ, ບໍ່ວ່າຈະເປັນນິທານຕຳນານຕ່າງໆ ກໍມີນາກ, ການແຕ້ມ, ການຄວັດຮູບປັ້ນ ຫຼືວ່າສິລະປະຢູ່ໃນວັດວາອາຮາມ ກໍມີລາຍນາກຢູ່ນຳ. ລະເຫັນຫຼາຍກວ່າໝູ່ ລະແມ່ນຢູ່ຜ້າ. ສະໄໝຕອນຍັງນ້ອຍຫັ້ນ ພໍ່ເຖົ້າເນາະ ເພິ່ນຈະເລົ່ານິທານໃຫ້ຟັງວ່າ ລາຍນາກນີ້ເກີດຈາກຄວາມສຳພັນ ຄວາມຮັກລະຫວ່າງນາກກັບມະນຸດ, ກໍຄືຜູ້ບ່າວນາກມາທ່ຽວເມືອງມະນຸດ ແລະ ເຫັນຜູ້ສາວຕ່ຳຫູກຢູ່ແຄມນ້ຳ ກໍເລີຍກາຍເປັນຄວາມຮັກຄວາມຜູກພັນ ກໍເລີຍເຮັດໃຫ້ວ່າມີລາຍນາກຂຶ້ນມາ. ເມື່ອກ່ອນເຮົາຈະໃຊ້ໃນພິທີກຳຕ່າງໆເນາະ, ແລະ ຕໍ່ມາເອົາຍຸກໃໝ່ມາ ເຮົາກໍມາໃຊ້ຢູ່ໃນຊີວິດປະຈຳວັນ. ຄືຜ້າຜືນນີ້ເນາະ ເປັນຜ້າທີ່ຕ່ຳເອງ ແລ້ວກໍໃຊ້ເອງມາຫຼາຍປີເນາະ. ອັນນີ້ຄືອາດຈະເປັນລາຍນາກຄືກັນ ຈະສັງເກດໄດ້ເນາະ ເຈົ້າ ເປັນລາຍນາກ. ແຕ່ລະເຂດ ແຕ່ລະທ້ອງຖິ່ນ ຫຼືວ່າຊົນເຜົ່າ ກໍຈະມີເອກະລັກຂອງໃຜມັນ ແລ້ວກໍເລື່ອງເທັກນິກຄືກັນ ແຕ່ລະເຂດກໍມີເທັກນິກຕ່າງກັນ. ສົມມຸດວ່າການຈົກ ການຂີດ ຫຼືວ່າລາຍມັດໝີ່ ແລະ ຈຸດເດັ່ນອັນໜຶ່ງ ເຖິງວ່າຊິມີຮູບຮ່າງລັກສະນະຄືກັນແມ່ນບໍ່ ແຕ່ລະທ້ອງຖິ່ນກໍຈະເອີ້ນຊື່ຕ່າງກັນ. ເຊັ່ນວ່ານາກສະດຸ້ງເນາະ ອັນນັ້ນກໍໝາຍຄວາມວ່ານາກເປັນຕົວແທນໃຫ້ ຄວາມໝາຍຂອງມັນກໍຄືວ່າຄິດຮອດແຟນເນາະ ແລ້ວກໍສະດຸ້ງ ແລ້ວກໍນາກມານເບາະ ຖືພາເນາະ ມານ ນາກສອງຫົວ ນາກກ້ຽວ ອີ່ຫຍັງກໍເວົ້າໄປເນາະ ອັນຕາມແຕ່ລະທ້ອງຖິ່ນ. ຢາກໃຫ້ເບິ່ງຜ້າບູຮານຜືນນີ້ ຜືນນີ້ນີ້ຫຼາຍຮ້ອຍປີເນາະ. ອັນນີ້ຄືລາຍນາກ ນາກກ້ຽວ ນາກຊູຫາວ. ລາຍເນາະ ເພິ່ນຈະໄລ່ມາ ຄືຫ້ອງໜຶ່ງຫັ້ນຈະເປັນລາຍໜຶ່ງຕ່າງຫາກເລີຍ ແລ້ວກະມີລາຍນາກ ໜຶ່ງ ສອງ ສາມ ອັນນີ້ກໍຈະເປັນລາຍນາກທີ່ເປັນໂຄມ. ຜ້າຜືນນີ້ໃຊ້ໃນພິທີສຳຄັນເນາະ ເປັນຕົ້ນແມ່ນພິທີສຳຄັນທາງສາສະໜາ ຫຼືວ່າຄວາມເຊື່ອຕາມທ້ອງຖິ່ນ ເພາະວ່າເພິ່ນຈະໃສ່ລາຍນາກຊູຫາງ. ລາຍນາກຊູຫາງຫັ້ນໝາຍເຖິງວ່າການປ້ອງກັນ ການປົກປ້ອງ ການປ້ອງກັນເຈົ້າ. ລາຍນາກນີ້ເຮົາເວົ້າແລ້ວກໍຄືມັນຈະມີຫຼາກຫຼາຍ ຄືຈະມີນາກນ້ອຍ ນາກໃຫຍ່ ນາກທີ່ມີຄວາມລະອຽດ. ສະນັ້ນແລ້ວການຕ່ຳຫັ້ນມັນຂຶ້ນກັບການອອກແບບ. ຕົວຢ່າງວ່າເປັນຜ້າບູຮານສະໄໝແຕ່ກີ້ເນາະ ຜ້າຜືນໜຶ່ງມີຮອດ 26 ລາຍ. ອັນນີ້ແມ່ນລາຍນາກກ່ຽວກັບການເຮັດບຸນຂອງນາກເນາະ ເປັນຕົ້ນແມ່ນເຮົາຈະເຫັນເນາະ ກໍຄືເປັນພະທາດເນາະ ເປັນພະທາດ ພະທາດກາງນ້ຳ ພະທາດລາຍນາກ ແລ້ວກໍຈະມີຂຶ້ນມາກໍຈະຄືເປັນນາກວຽນທຽນບໍ ຫຼືວ່າເປັນໝາກເບັງສຳລັບການບູຊາຫຍັງຕ່າງໆເຈົ້າ. ການເດີນທາງຂອງຜ້າລາຍນາກເນາະ ສູ່ມໍລະດົກໂລກນີ້ ຄືພູມປັນຍາການຕ່ຳລາຍນາກນີ້ ຕ້ອງແມ່ນຊາວຊ່າງຕ່ຳຫູກຂອງພວກເຮົາ ຕ້ອງມີສ່ວນຮ່ວມກັບກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ສະນັ້ນ ເພື່ອຕຽມການໂຕນີ້ ມັນໄດ້ເລີ່ມຕັ້ງແຕ່ປີ 2017. ເອື້ອຍເອງກໍໄດ້ຖືກແຕ່ງຕັ້ງໃຫ້ເປັນຜູ້ຮັບຜິດຊອບ ເປັນຕົວແທນຂອງຊຸມຊົນ. ທຳອິດມັນກໍໜັກໃຈແຫຼະເນາະ ເປັນເວລາ 4-5 ປີ ວ່າເຮັດຈັ່ງໃດເຮົາຊິນຳພາໂຕນີ້ໄປສູ່ຜົນສຳເລັດໄດ້ບໍ່? ແຕ່ວ່າສຸດທ້າຍກໍໄດ້ປະສົບຜົນສຳເລັດ ຖືກຮັບຮອງແລ້ວ ກໍຮູ້ສຶກ ໂອ້ ດີໃຈຫັ້ນນະ. ນາກເປັນສ່ວນໜຶ່ງຂອງເຮົາຢູ່ແລ້ວ ເວົ້າສະເພາະກໍຄືຊ່າງຕ່ຳຫູກ ເຖິງເພິ່ນຈະເຫັນຫຼືບໍ່ເຫັນ ມັນເປັນສ່ວນໜຶ່ງຂອງເຮົາ ທີ່ເຮົາຜະລິດຜ້າອອກມາ. ແຕ່ກໍຄືໂລກຍອມຮັບ ເຮົາກໍດີໃຈເນາະ ເພາະວ່າມັນຈະໄດ້ເປີດກວ້າງຫຼາຍຂຶ້ນ. ເມື່ອໄດ້ມາແລ້ວ ຕໍ່ໄປໜ້າທີ່ຂອງພວກເຮົາໝົດທຸກຄົນ ກໍຄືການເຮັດແນວໃດສົ່ງເສີມປົກປັກຮັກສາໃຫ້ມັນຍືນຍົງເນາະ. ສິ່ງທີ່ເຮົາໄດ້ປະກອບສ່ວນໃນເລື່ອງຂອງການນຳເອົາຜ້າລາຍນາກມາເຮັດເປັນຊຸດເນາະ ກໍຄືເຮົາໄດ້ນຳເອົາຜ້າມາອອກແບບເປັນຊຸດປະຈຳຊາດຂອງ Miss Universe ລາວ 2023 ທີ່ມີຊື່ວ່າ ຜ້າໄໝລາວສູ່ຈັກກະວານ ເຊິ່ງເປັນຊຸດທີ່ເຮັດຈາກຜ້າລາຍນາກທັງຜືນ ແລະ ກໍເປັນຜ້າໄໝມ້ອນ. ເຮົາເປັນຄົນທີ່ວ່າມັກໃນເລື່ອງຂອງຜ້າລາວ ແລະ ກະມັກສຶກສາເລື່ອງຂອງຜ້າສິ້ນລາວ ຜ້າໄໝລາວຕ່າງໆເນາະ. ແລ້ວພໍເຮົາມາຮູ້ຈັກລາຍນາກ ເຮົາກໍເລີຍຮູ້ສຶກວ່າເປັນລາຍໜຶ່ງທີ່ວ່າມັນມີຄວາມສວຍງາມ, ມີຄວາມລະອຽດອ່ອນ, ມີຄວາມອ່ອນຊ້ອຍ. ໃນການຜະລິດ ຫຼື ການຕ່ຳກໍມີຄວາມຍາກໃນໂຕທີ່ວ່າເຮົາຈະໄດ້ສິ້ນຜືນໜຶ່ງທີ່ເປັນລາຍນາກ ມັນມີຄວາມຍາກຫຼາຍ. ສິ່ງທີ່ເຮົາຢາກນຳສະເໜີກໍຄືເຮົາຢາກໃຫ້ໄວໜຸ່ມ ຫຼືວ່າທຸກຄົນທີ່ເປັນຄົນລາວນຳກັນນີ້ແຫຼະ ຢາກຊ່ວຍກັນຮັກສາປະເພນີຂອງການຕ່ຳຜ້າລາຍນາກນີ້ໄວ້ ເພາະວ່າປັດຈຸບັນນີ້ຫຼາຍໆບ່ອນເຂົາເຈົ້າເລີ່ມບໍ່ຢາກຕ່ຳແລ້ວ ເພາະວ່າມັນມີຄວາມຍາກ. ກໍເລີຍວ່າຢາກເປັນໜຶ່ງໃນກະບອກສຽງ ຊ່ວຍປຸກລະດົມໃຫ້ຄົນລາວເຮົາຫັນມາໃຊ້ຜ້າໄໝລາວທີ່ເປັນຂອງລາວແທ້ໆ. ແລ້ວກະຄວາມຫວັງອີກຢ່າງໜຶ່ງກໍຄືຢາກໃຫ້ເປັນຈຸດເດັ່ນ ຫຼືວ່າຈຸດສົນໃຈໃຫ້ກັບຊາວຕ່າງຊາດຫຼາຍໆບ່ອນວ່າ ປະເທດລາວຍັງມີເອກະລັກໃນການຕ່ຳຜ້າທີ່ຊາດອື່ນບໍ່ມີ ແລ້ວເຮົາກໍຮູ້ສຶກພູມໃຈທີ່ເຮົາມີ ແລ້ວກະຢາກຮັກສາໄວ້. ປັດຈຸບັນປະເທດເຮົາຖືວ່າການປົກປັກຮັກສາວັດທະນະທຳນີ້ຍັງຢູ່ໃນສະພາບ ຫຼືວ່າຂັ້ນທີ່ດີ. ມີຫຼາຍໆປະເທດທີ່ວ່າເຂົາເຈົ້າພັດທະນາດ້ານເທັກໂນໂລຢີໄປໄກແລ້ວຫັ້ນນະ, ແຕ່ວ່າເຂົາເຈົ້າກໍເສຍດາຍທີ່ວ່າເຂົາເຈົ້າໄດ້ສູນເສຍວັດທະນະທຳອັນເກົ່າແກ່ໄປ. ເຂົາເຈົ້າຖືວ່າເປັນຄວາມຜິດພາດຂອງຕົວເອງ ທີ່ບໍ່ໄດ້ເອົາໃຈໃສ່ໂຕນີ້ໄປຄຽງຄູ່ກັບການພັດທະນາເທັກໂນໂລຢີອັນໃໝ່. ສະນັ້ນ ເຮົາຕ້ອງຮຽນຮູ້ກັບຄວາມຜິດພາດຂອງເຂົາເຈົ້າ. ເຮົາບໍ່ຄວນຕາມຫຼັງເຂົາເຈົ້າໄປ. ຢາກຝາກໃຫ້ຊາວໜຸ່ມຫັນມາສົນໃຈວັດທະນະທຳລາວໃຫ້ເລິກເຊິ່ງ ແລ້ວກະໝູນໃຊ້, ນຳໃຊ້ວັດທະນະທຳອັນມີຄຸນຄ່ານີ້ ໃຫ້ເປັນອາຊີບທີ່ມັນຈະເລີນໝັ້ນຄົງຕໍ່ໄປເນາະ.